Say hi ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງພີ່ນ້ອງ. ມື້ນີ້ກຽມເຄື່ອງ ກຽມຂອງ ກຽມຕົນ ກຽມໂຕ ກຽມໃຈ ໂອ້ຍ ກຽມໃຈເຮັດຫຍັງ ແຄ່ໄປອັນສະຫວັນຊື່ໆເນາະ. ມື້ນີ້ຊິເດີນທາງໄປສະຫວັນນະເຂດ ຫຼືວ່າໄປໃນເມືອງພີ່ນ້ອງ ໄປຫາເປີດຫູເປີດຕາ ຫຼັງຈາກທີ່ຢູ່ອັນໄຮ່ຢູ່ນາ ຢູ່ປ່າຢູ່ດອນມາຫຼາຍມື້ພີ່ນ້ອງ ເລີຍຊິເດີນທາງໄປທ່ຽວໃນເມືອງຈັກວັນສອງວັນ. ແຕ່ເບິ່ງກະເປົານີ້ ຄືຊິໄປເປັນເດືອນເນາະພີ່ນ້ອງ ໄປໄດ້ 2 ເດືອນ ບໍ່ແມ່ນ ໄປແຄ່ 2 ວັນເດີພີ່ນ້ອງ. ໄປມື້ນີ້ ມື້ອື່ນ ແລ້ວວັນເສົາກໍກັບ. ດຽວຊິໄປພັກເຊົານຳພະທີ່ເປັນເພື່ອນອັນບ່າວວົງນີ້ລະ ເພິ່ນກໍໃຫ້ໄປນອນນຳຫຼາຍຄັ້ງແລ້ວພີ່ນ້ອງ ໄປນອນເປັນໝູ່ເພິ່ນ ເພິ່ນວ່າ ມານອນເປັນໝູ່ແດ່ ແຕ່ວ່າບ່າວວົງກໍບໍ່ໄດ້ໄປຈັກເທື່ອ ເພາະວ່າໄປແຕ່ລະເທື່ອແຕ່ລະຄັ້ງກໍໄປນອນຢູ່ຫ້ອງ ໄປນອນຢູ່ຫ້ອງເຊົ່າຂອງເພື່ອນທີ່ເພິ່ນເຊົ່າເຮັດວຽກຢູ່ໃນສະຫວັນນັ້ນລະພີ່ນ້ອງ. ແຕ່ວ່າຄັ້ງນີ້ພິເສດຊິໄປນອນຢູ່ວັດ ບໍ່ຮູ້ວ່າຊິຮ້ອນຫຼືຊິໜາວເນາະພີ່ນ້ອງ. ອັນນີ້ກໍຖ້ານ້ອງຊາຍມາຮັບພີ່ນ້ອງ ບ່າວວົງຊິບໍ່ໄດ້ຂີ່ລົດຈັກໄປເດ້ ຊິໄປລົດສາຍທາງ ຫຼືວ່າລົດປະຈຳທາງພີ່ນ້ອງ ເພາະວ່າຍາມນີ້ມັນກໍຍາມຝົນ ຈັກໜ່ອຍຂີ່ລົດໄປຝົນຕົກກໍຊິລຳບາກ ມັນຊິປຽກ ຊິແຊະ ຊິຫຍັງ ໂອ້ ສະມາປີ ບໍ່ຈັກແດດຈັກຝົນ. ກີ້ນີ້ກໍຝົນຕົກເດ້ພີ່ນ້ອງ ແຕ່ວ່າຕົກບໍ່ດົນ ຕົກແຮງແຕ່ບໍ່ດົນ ປະມານ 2 ນາທີ 2 ນາທີກໍເຊົາ. ມື້ຄືນນີ້ນັ້ນເປັນຕາຊິຕົກແຮງ ແຕ່ວ່າບໍ່ຕົກ ທັງຟ້າແຕກຟ້າເຫຼື້ອມ ຟ້າຜ່າມື້ຄືນນີ້ພີ່ນ້ອງ ດຽວຊິໃຫ້ເບິ່ງວ່າຜ່າເຮືອນຫຼັງໃດ. ນີ້ພີ່ນ້ອງ ເຮືອນຫຼັງສີນີ້ ນີ້ສີນີ້ພີ່ນ້ອງ ມັນຜ່າອັນ ມັນຜ່າຈານດາວທຽມພີ່ນ້ອງນັ້ນ. ບ່າວວົງກໍນອນຫຼິ້ນໂທລະສັບຢູ່ໃນເຮືອນ ແສງນີ້ສະຫວ່າງເລີຍ ມັນຜ່ານີ້ແຫຼະພີ່ນ້ອງ ເຫັນຢ່າງຊັດເຈນ ເພາະວ່າພໍ່ກັບແມ່ບ່າວວົງນະນັ່ງຢູ່ນີ້ພີ່ນ້ອງ ເພິ່ນເລີຍເຫັນ. ເປັນຕາຢ້ານຂະໜາດແໝ ຝົນຕົກຢູ່ບ່ອນໜຶ່ງ ຟ້າຜ່າຢູ່ບ່ອນໜຶ່ງເດ້ ຜ່າຈານດາວທຽມພີ່ນ້ອງ. ໜ້າກົວເດ້ ອັນຕະລາຍ. ເພິ່ນເປີດໂທລະທັດປະ ເພິ່ນເປີດອັນທີວີປະເດ້ ເພິ່ນເປີດທີວີປະໄວ້. ໂອເຄພີ່ນ້ອງ ດຽວຖ້ານ້ອງຊາຍມາຮັບ ແລ້ວຊິໄປຂຶ້ນລົດຢູ່ໃນເມືອງ ດຽວພໍ້ກັນຢູ່ໃນເມືອງພີ່ນ້ອງ. ມາຮອດຄິວລົດແລ້ວພີ່ນ້ອງ ນີ້ບ່າວວົງຊິຂີ່ລົດຄັນນີ້ລະໄປ ລົດອອກປະມານບ່າຍໂມງ ບ່າຍໂມງຕົງ ຮອດສະຫວັນກໍປະມານ 3 ໂມງ 4 ໂມງພີ່ນ້ອງ. ຝົນກໍກຳລັງຊິມາອີກແລ້ວ ພັດແຕ່ວ່າຊິອອກແຕ່ບ້ານ ຝົນກໍເລີ່ມມາພີ່ນ້ອງ. ສົງໄສເປັນນຳບ່າວວົງອີ່ຫຼີເດ້ນີ້. ທາງໃນຈະເປັນຕະຫຼາດເດ້ ຕະຫຼາດໂຊກໄຊ ເມືອງທ່າປາງທອງ ກັບຕະຫຼາດທີ່ບ່າວວົງພາ FC ມາຍ່າງເລາະນັ້ນເດ້ ຕະຫຼາດດຽວກັນພີ່ນ້ອງ. ບັນຍາກາດ ອ້າວ ຟ້າຮ້ອງຢູ່ນີ້. ຂີ່ລົດສາຍທາງໄປເດ້ ບໍ່ໄດ້ຂີ່ລົດສ່ວນໂຕໄປ ບໍ່ໄດ້ຂີ່ມໍເຕີໄຊ ເພາະວ່າຢ້ານຝົນຕົກຮຳ ມັນຊິປຽກ ແລ້ວມັນຊິຍາກເດ້. ເດີນທາງເຂົ້າສູ່ເມືອງສອງຄອນພີ່ນ້ອງ ເມືອງສອງຄອນ. ມາເຂດສອງຄອນແລ້ວຝົນຕົກເດ້ພີ່ນ້ອງ ນີ້ ນ້ຳມີເດ້ ຢູ່ບ້ານເພິ່ນແຫ້ງແລ້ງ ເອົ້າ ນີ້ ແຖວບ້ານນັ້ນ ອ່າວບ່າວວົງເອງພີ່ນ້ອງ ຢູ່ບ້ານອ່າວຝົນຕົກເດ້ ນອນຢູ່ວັດ ນອນຢູ່ວັດ. ຮອດບ້ານອ່າວບ່າວວົງແລ້ວນີ້ ເຖິງບ້ານແລ້ວ ນີ້ເຮືອນອາ ນີ້ເຮືອນອາຢູ່ນີ້. ຝົນຕົກເດ້ພີ່ນ້ອງ. ຢູ່ສອງຄອນແລ້ວຝົນຕົກແຮງ ຈົນມີນ້ຳຂັງ ຢູ່ທ່າວັງທອງລະງຽບກິບ ແຫ້ງແລ້ງ. ຮອດປາກຊ່ອງແລ້ວພີ່ນ້ອງ ປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ ອິນຟອມລາວ. ເປັນເມືອງທີ່ໃຫຍ່ເດ້ປາກຊ່ອງ. ຮອດຫຼັກ 35 ຫຼັກ 35 ເມືອງຈຳພອນເດ້ພີ່ນ້ອງ ເມືອງຈຳພອນ ຫຼືວ່າແກ້ງກອກ ທາງເຂົ້າເມືອງຈຳພອນ. ໂອ້ຍ ເມືອງຈຳພອນ ຕະຫຼາດຫຼັກ 35 ທີ່ເຂົາເຈົ້າຂາຍປີ້ງໄກ່ຫຼາຍໆເດ້ພີ່ນ້ອງ. ໂອ້ ແດດ ແດດ. ອັນນີ້ຫຼັກ 35 ເດ້ ຕະຫຼາດຫຼັກ 35. ຊື້ໄກ່ບໍ່ລູກ? ໂລລະ 50 ນີ້ ເອົາ ຊື້ທຳໄມນີ້? ບໍ່ໄດ້ເອົາ ມະມ່ວງໄດ້ 10,000 ກີບ. ໂອ້ຍ ເຈັບ ເຈັບກະເພາະຢູ່. ຕ້ອງເທົ່າໃດນະ? ເອົາຍັງໄງ ເອົາ ເອົາ ຊື້ໃສ່ນີ້ຈັກຢ່າງນະ ເອົາຫຼ້າ ຊື້ ຊື້ເຄື່ອງໃນໄກ່ກັບເຂົ້າໜຽວພີ່ນ້ອງ ເພາະວ່າຫິວເຂົ້າ ແລ້ວກໍມີໄຂ່ປຸງ. ຕອນນີ້ລົດເພິ່ນກໍຈອດພັກກ່ອນຈັກຄາວ ບ່າວວົງກໍຊິມານັ່ງກິນເຂົ້າກ່ອນພີ່ນ້ອງ ເພາະວ່າຫິວເຂົ້າ. ທີ່ຈິງກໍຍັງບໍ່ໄກເດ້ພີ່ນ້ອງ ຍັງປະມານ 30 ກວ່າກິໂລ ແຕ່ວ່າລົດຈອດກິນເຂົ້າແມະ. ຕອນນີ້ກໍເປັນເວລາຢູ່ 3 ໂມງເຄິ່ງພີ່ນ້ອງ ລົດເມໃຫຍ່. ຫິວເຂົ້າເລີຍ. ລົດເມຊິຂຶ້ນວຽງ ລົດເມປາກເຊ ປາກເຊ ວຽງຈັນ. ກຳລັງເດີນທາງເຂົ້າສູ່ນະຄອນໄກສອນພົມວິຫານ ຫຼືວ່າສະຫວັນນະເຂດນັ້ນເອງ. ຍັງຫົນທາງອີກປະມານ 30 ກວ່າກິໂລແມັດແໝ ກໍບໍ່ໄກເດ້ພີ່ນ້ອງ 30 ກວ່າກິໂລ. ຈະປະມານຮອດກໍປະມານອັນ 4 ໂມງພີ່ນ້ອງ 4 ໂມງເຄິ່ງ. ມາສະຫວັນລະນ້ຳເຕັມໄຮ່ເຕັມຄັນ. ກຳລັງກ້າວສູ່ນະຄອນໄກສອນພົມວິຫານ ຫຼືວ່າເຂົ້າສູ່ຕົວເມືອງສະຫວັນນະເຂດພີ່ນ້ອງ. ດຽວມາເບິ່ງກັນວ່າຕົວເມືອງສະຫວັນນະເຂດຈະຈະເລີນສ່ຳໃດ. ກຳລັງເຂົ້າສູ່ຕົວເທດສະບານເມືອງ ຫຼືວ່ານະຄອນໄກສອນພົມວິຫານ. ອັນນີ້ຈະເປັນທາງໄປ ມຂ ຫຼືວ່າມະຫາໄລທີ່ບ່າວວົງເຂົ້າມາຮຽນຢູ່. ດຽວບ່າວວົງຊິຖ່າຍພາບບັນຍາກາດ ມຂ ຫຼືວ່າມະຫາໄລທີ່ບ່າວວົງຮຽນໃຫ້ພີ່ນ້ອງເບິ່ງ. ອັນນີ້ຈະເປັນມະຫາໄລທີ່ບ່າວວົງຮຽນປີ 1 ຮອດປີ 2 ພີ່ນ້ອງ. ຈະເປັນມະຫາໄລຫຼັງເກົ່າ, ສ່ວນຫຼັງໃໝ່ແມ່ນຈະຢູ່ອີກບ່ອນໜຶ່ງ. ນີ້ພີ່ນ້ອງ ມະຫາໄລທີ່ບ່າວວົງມາຮຽນ ມະຫາວິທະຍາໄລສະຫວັນນະເຂດ. ນີ້ເລີຍ ຮຽນປີ 1 ຮອດປີ 2 ພີ່ນ້ອງ. ສ່ວນປີ 3 ປີ 4 ຮຽນຢູ່ມະຫາໄລຫຼັງໃໝ່. ສ່ວນຫໍພັກທີ່ບ່າວວົງພັກກະດຽວບ່າວວົງຊິຖ່າຍໃຫ້ເບິ່ງ. ນີ້ພີ່ນ້ອງ ຫໍພັກທີ່ບ່າວວົງພັກ ນີ້ 2 ປີ. ນນີ້ຄືໂຕເທດສະບານເມືອງ ຫຼືວ່ານະຄອນໄກສອນ ຫຼືວ່າຕົວເມືອງສະຫວັນນະເຂດພີ່ນ້ອງ. ແຖວນີ້ຈະເປັນຫ້ອງການປົກຄອງ ຫ້ອງການຕ່າງໆທີ່ກ່ຽວກັບລັດຖະບານ. ຮອດຄິວລົດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເປັນອັນວ່າມາຮອດຈອດເຖິງ. ນີ້ຈະເປັນຄິວລົດເມທີ່ມາ ເປັນຄິວລົດເມປະຈຳແຂວງສະຫວັນນະເຂດ. ໂອເຄ ຮອດແລ້ວພີ່ນ້ອງ. ອັນນີ້ຈະເປັນຄິວລົດສະຫວັນນະເຂດພີ່ນ້ອງ ປະຈຳແຂວງສະຫວັນນະເຂດ. ບໍ່ວ່າລົດຊິມາຈາກໄທ ຊິມາຈາກຕ່າງແຂວງ ແມ່ນມາປະຈຳຢູ່ບ່ອນນີ້ພີ່ນ້ອງ. ກໍຄືນີ້ ຄິວລົດນີ້ເປັນຄິວລົດສາຍຫຼັກພີ່ນ້ອງ ບໍ່ວ່າຊິໄປໃຕ້ລົງເໜືອກໍຕ້ອງມາຄິວລົດຄິວນີ້. ດຽວຖ້າໝູ່ມາຮັບກ່ອນພີ່ນ້ອງ ໂທບອກເພິ່ນແລ້ວ. ແຕ່ວ່າລົດສາມລໍ້ກໍມີເດ້ ຫາກເພິ່ນບໍ່ໃຫ້ຂີ່ໄປ ເພິ່ນວ່າເພິ່ນຊິມາຮັບເອງ. ດຽວຖ້າໝູ່ມາຮັບຈັກຄາວກ່ອນພີ່ນ້ອງ. ສະຫວັນນະເຂດ ຫຼືວ່ານະຄອນໄກສອນ ເປັນເມືອງທີ່ໃຫຍ່ເປັນອັນດັບສອງຂອງປະເທດລາວ ຮອງຈາກນະຄອນຫຼວງວຽງຈັນເດ້ ແລະກະມີປະຊາກອນອາໄສຢູ່ໜາແໜ້ນ ເປັນອັນດັບສອງຂອງປະເທດລາວ ຮອງຈາກນະຄອນຫຼວງວຽງຈັນຄືກັນພີ່ນ້ອງ ເຊິ່ງມີປະຊາກອນອາໄສຢູ່ 1 ລ້ານຄົນ ແລະເປັນເມືອງເສດຖະກິດອັນດັບສອງຂອງປະເທດລາວ ຮອງຈາກນະຄອນຫຼວງວຽງຈັນເຊັ່ນດຽວກັນ. ເຊິ່ງເປັນເມືອງທີ່ໃຫຍ່ເດ້ພີ່ນ້ອງ ເປັນເມືອງທີ່ໃຫຍ່ ຫຼືວ່າເປັນອຳເພີທີ່ໃຫຍ່ ເປັນອຳເພີເມືອງຂອງແຂວງສະຫວັນນະເຂດ. ລົດສ່ຽວແມ່ນຢູ່. ມາຮອດວັດແລ້ວພີ່ນ້ອງ. ຢູ່ບໍ່ເນາະ? ຢູ່ ຢູ່ ຢູ່. ສັງເກດວັດຢູ່ໃນເມືອງກັບວັດຢູ່ເຂດນອກ ມັນຊິແຕກຕ່າງກັນພີ່ນ້ອງ. ຈະກວ້າງເດ້ ແລ້ວກະງາມ ແລ້ວກະສະອາດພ້ອມ. ໂອ້ ບັນຍາກາດຄືທີ່ສຸດພີ່ນ້ອງ. ນີ້ລະພີ່ນ້ອງ ວັດທີ່ບ່າວວົງ ອັນ ມາຢູ່ປະຈຳ ທີ່ບ່າວວົງມາຮຽນ. ຫຼາຍຄົນກໍຢາກເຫັນໜ້າພະທີ່ເປັນເພື່ອນບ່າວວົງ. ດຽວມື້ໜ້າມື້ອື່ນພີ່ນ້ອງຊິຖ່າຍໃຫ້ FC ເບິ່ງ, ແຕ່ວ່າມື້ນີ້ເພິ່ນຄາວຽກ ບໍ່ໄດ້ຖ່າຍໃຫ້ເບິ່ງ. ບ້ານຫຼັງທີສອງທີສາມນີ້. ໂອເຄພີ່ນ້ອງ, ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຕ້ອງຂໍຂອບຄຸນ FC ຫຼາຍໆ ທີ່ເຂົ້າມາຕິດຕາມ, ເຂົ້າມາກົດໄລກົດແຊເປັນກຳລັງໃຈ. ດຽວພໍ້ກັນໃໝ່ພີ່ນ້ອງ EP ໜ້າ. ສະບາຍດີ.